ນາງສາວລາວ, ເວທີແຫ່ງກຽດຕິຍົດ ແລະ ຄວາມພູມໃຈຂອງແມ່ຍິງລາວ. ຫຼວງວຽງຈັນ. ຢ່າຍອມແພ້ຕໍ່ຄວາມລຳບາກ, ເພາະຄວາມລຳບາກຄືສິ່ງທີ່ຈະເຮັດໃຫ້ເຮົາເຂັ້ມແຂງຂຶ້ນ. ML01 ປາລະມີ ວຽງໃໝ່ ຕົວແທນຈາກນະຄອນຫຼວງວຽງຈັນ. ML02 ແສງຕາວັນ ອິນທະກຸມມານ ຕົວແທນຈາກນະຄອນຫຼວງວຽງຈັນ. ນົກທີ່ຕື່ນເຊົ້າ ຍ່ອມຈັບໜອນໄດ້ກ່ອນໃຜ. ຄົນທີ່ເລີ່ມຕົ້ນໄວ ຍ່ອມມີໂອກາດຫຼາຍກວ່າສະເໝີ. ML02 ເມ ແສງຕາວັນ ອິນທະກຸມມານ ຕົວແທນຈາກນະຄອນຫຼວງວຽງຈັນ. ML03 ດາວພະຫັດ ແກ້ວສຳພັນ ຕົວແທນແຂວງຫຼວງນ້ຳທາ. ຈົ່ງຝາກຊີວິດໄວ້ກັບສະຕິ ແລະ ປັນຍາ, ຢ່າຝາກໄວ້ກັບໂຊກຊະຕາທີ່ເບິ່ງບໍ່ເຫັນ. ML03 ດາວ ດາວພະຫັດ ແກ້ວສຳພັນ ຕົວແທນແຂວງຫຼວງນ້ຳທາ. ML04 ພອຍໄພລິນ ພັນຖາວອນ ຕົວແທນຈາກນະຄອນຫຼວງວຽງຈັນ. ຊີວິດຂອງເຈົ້າບໍ່ໄດ້ດີຂຶ້ນໂດຍບັງເອີນ, ແຕ່ມັນດີຂຶ້ນໂດຍການປ່ຽນແປງດ້ວຍຕົວເອງ. ML04 ນີນາ ພອຍໄພລິນ ພັນຖາວອນ ຕົວແທນຈາກນະຄອນຫຼວງວຽງຈັນ. ML05 ແວວດາລັກ ພົມມະຈັກ ຕົວແທນຈາກແຂວງຈຳປາສັກ. ກຸຫຼາບງາມຍ່ອມມີໜາມ, ຄວາມສຳເລັດທີ່ງົດງາມຍ່ອມມີອຸປະສັກ. ML05 NZ ແວວດາລັກ ພົມມະຈັກ ຕົວແທນຈາກແຂວງຈຳປາສັກ. ML06 ແມັກກີ້ ລັດຖະຈັກ ຕົວແທນຈາກນະຄອນຫຼວງວຽງຈັນ. ຄົນເຮົາມີຕົ້ນທຶນບໍ່ເທົ່າກັນ, ແຕ່ມີສິ່ງໜຶ່ງທີ່ເທົ່າກັນ ຄືຄວາມມຸ່ງໝັ້ນ ແລະ ຄວາມຕັ້ງໃຈ. ML06 ຟ້າ ແມັກກີ້ ລັດຖະຈັກ ຕົວແທນຈາກນະຄອນຫຼວງວຽງຈັນ. ML07 ວິມົນ ສົມຈັນ ຕົວແທນຈາກນະຄອນຫຼວງວຽງຈັນ. ການມີຄວາມຮູ້ພຽງຢ່າງດຽວນັ້ນຍັງບໍ່ພໍ, ເຮົາຕ້ອງຮູ້ຈັກນຳມັນອອກມາໃຊ້ ແລະ ການມີຄວາມຕັ້ງໃຈຢ່າງດຽວນັ້ນຍັງນ້ອຍໄປ, ເຮົາຕ້ອງຮູ້ຈັກລົງມືເຮັດ. ມົນ ສົມຈັນ ຕົວແທນຈາກນະຄອນຫຼວງວຽງຈັນ. ML08 ແພງ ພິພາວັນ ຕົວແທນຈາກແຂວງຫົວພັນ. ຈົ່ງເຮັດທຸກມື້ໃຫ້ເປັນມື້ທີ່ມີຄຸນຄ່າ, ເພາະວ່າການເວລາບໍ່ລໍຖ້າໃຜ. ML08 ແພງ ພິພາວັນ ຕົວແທນຈາກແຂວງຫົວພັນ. ML09 ຟ້າ ສຸລິນາດ ວິໄລທອງ ຕົວແທນຈາກແຂວງຫຼວງພະບາງ. ບັນຫາຄືສິ່ງທີ່ເກີດຂຶ້ນໄດ້ສະເໝີ, ແຕ່ທັດສະນະຄະຕິທີ່ເຮົາມີຕໍ່ບັນຫາຄືສິ່ງທີ່ກຳນົດຄວາມແຕກຕ່າງ. ML09 ຟ້າ ສຸລິນາດ ວິໄລທອງ ຕົວແທນຈາກແຂວງຫຼວງພະບາງ. ML10 ຄິງກີ້ ອອນລືໄຊ ຕົວແທນຈາກແຂວງຫຼວງນ້ຳທາ. ຄວາມສຳເລັດບໍ່ໄດ້ມີໄວ້ສຳລັບຄົນຍ່າງໄວສະເໝີໄປ, ແຕ່ມີໄວ້ສຳລັບຄົນທີ່ບໍ່ຢຸດຍ່າງ. ML10 ພິງກີ້ ອອນລືໄຊ ຕົວແທນຈາກແຂວງຫຼວງນ້ຳທາ. ML11 ບີສະລິນ ແສງແກ້ວ ຕົວແທນຈາກແຂວງໄຊຍະບູລີ ດິນແດນເມືອງຊ້າງ. ຄວາມສຳເລັດບໍ່ໄດ້ຕົກມາຈາກຟ້າ, ແຕ່ຢູ່ທີ່ຄວາມສະແຫວງຫາ ແລະ ອົດທົນ. ML11 ບີສະລິນ ແສງແກ້ວ ຕົວແທນຈາກແຂວງໄຊຍະບູລີ. ML12 ລີນາ ສາຍລາວົງ ຕົວແທນຈາກແຂວງຊຽງຂວາງ. ປ່ຽນຄຳເວົ້າໃຫ້ເປັນຄະຕິ, ປ່ຽນຄຳຕຳໜິໃຫ້ເປັນວິຊາ, ປ່ຽນຄຳດູຖູກໃຫ້ເປັນປັນຍາ, ກໍຈະເຮັດໃຫ້ເຮົາມີຄ່າ ແລະ ຊະນະໃຈຕົວເອງ. ML12 ລີນາ ສາຍລາວົງ ຕົວແທນຈາກແຂວງຊຽງຂວາງ. ML13 ຈີຈີ ກັນນິກາ ສີວັງລາດ ຕົວແທນຈາກແຂວງຫຼວງນ້ຳທາ. ຄວາມງາມ ແລະ ຄວາມຮູ້ເປັນສິ່ງທີ່ຄວນມີ, ພ້ອມທັງບຸກຄະລິກ ແລະ ມາລະຍາດທີ່ດີ. ນີ້ຈຶ່ງເອີ້ນວ່າແມ່ຍິງລາວ. ML13 ຈີຈີ ກັນນິກາ ສີວັງລາດ ຕົວແທນຈາກແຂວງ ວງນ້ຳທາ. ML14 ບຸມມະນີ ອາໄພ ຕົວແທນຈາກແຂວງວຽງຈັນ. ຢ່າຖິ້ມຄົນທີ່ເຄີຍສູ້ຢູ່ຄຽງຂ້າງ, ຢ່າລືມຄົນທີ່ຊ່ວຍສ້າງທາງຍິ່ງໃຫຍ່ໃຫ້, ຢ່າລະເລີຍຄົນທີ່ເຄີຍມີນ້ຳໃຈ ແລະ ຢ່າລືມເປັນຜູ້ໃຫ້ໃນຍາມທີ່ເຮົາໄດ້ດີ. ML14 ບຸມ ບຸມມະນີ ອາໄພ ຕົວແທນຈາກແຂວງວຽງຈັນ. ML15 ເມລິນດາ ບຸນພະຈັນ ຕົວແທນຈາກແຂວງບໍລິຄຳໄຊ. ບໍ່ມີກ້າວທຳອິດ ຈະບໍ່ມີກ້າວຕໍ່ໄປ. ກ້າວທຳອິດມັນຍາກສະເໝີ, ແຕ່ຈະເປັນກ້າວທີ່ໜ້າຈົດຈຳທີ່ສຸດ. ML15 ເມ ເມລິນດາ ບຸນພະຈັນ ຕົວແທນຈາກແຂວງບໍລິຄຳໄຊ. ML16 ແອນນີ ກົງທອງ ຕົວແທນຈາກແຂວງວຽງຈັນ. ເຮົາບໍ່ສາມາດມີວັນດີໆໃນທຸກມື້ໄດ້, ແຕ່ເຮົາສາມາດຢູ່ກັບວັນທີ່ບໍ່ດີໃນທັດສະນະຄະຕິທີ່ດີໄດ້. ML16 ແອນນີ ແອນນີ ກົງທອງ ຕົວແທນຈາກແຂວງວຽງຈັນ. ML17 ພຸດສະຫວ່າງ ອິນວົງ ຕົວແທນຈາກແຂວງຫຼວງພະບາງ. ບໍ່ມີສິ່ງໃດທີ່ຈະຍິ່ງໃຫຍ່ໄປກ່ອນຜູ້ມີພະຄຸນ, ຜູ້ໃຫ້ກຳເນີດ, ນັ້ນກໍຄືພໍ່ກັບແມ່. ML17 ນ້ອຍ ພຸດສະຫວ່າງ ອິນວົງ ຕົວແທນຈາກແຂວງຫຼວງພະບາງ. ML18 ລາລະລັກ ບົວລະພັນ ຕົວແທນຈາກແຂວງຈຳປາສັກ. ຄວາມພະຍາຍາມບໍ່ເຄີຍທໍລະຍົດໃຜ, ເລີ່ມຕົ້ນມື້ໃໝ່ໃຫ້ດີກວ່າມື້ວານ. ML18 ປູເປ ລາລະລັກ ບົວລະພັນ ຕົວແທນຈາກແຂວງຈຳປາສັກ. ML19 ເຢນລີ ລັດທິດາພອນ ຈັນທະສິລິ ຕົວແທນຈາກແຂວງສະຫວັນນະເຂດ. ຄວາມພະຍາຍາມບໍ່ໄດ້ກາຣັນຕີວ່າຈະບໍ່ແພ້, ແຕ່ທີ່ແນ່ໆ ຄວາມທໍ້ແທ້ກໍບໍ່ເຄີຍເຮັດໃຫ້ເພື່ອຊະນະ. ML19 ເຢນລີ ລັດທິດາພອນ ຈັນທະສິລິ ຕົວແທນຈາກແຂວງສະຫວັນນະເຂດ. ML20 ອົດສາ ສິງວິໄສ ຕົວແທນຈາກແຂວງຊຽງຂວາງ. ຈົ່ງເຊື່ອໝັ້ນຕົນເອງໃນມື້ທີ່ບໍ່ມີໃຜເຊື່ອໝັ້ນເຈົ້າ. ຈົ່ງໃຫ້ໂອກາດຕົນເອງໃນມື້ທີ່ບໍ່ມີໃຜໃຫ້ໂອກາດເຮົາ. ML20 ມຸກດາ ອົດສາ ສິງວິໄສ ຕົວແທນຈາກແຂວງຊຽງຂວາງ. ML21 ອາລິນຍາ ເຮືອງທະວົງ ຕົວແທນຈາກນະຄອນຫຼວງວຽງຈັນ. ການລົງທຶນທີ່ດີຄືການລົງທຶນກັບຕົວເອງ. ການບໍ່ຢຸດພັດທະນາຕົວເອງຈະນຳທາງເຮົາສູ່ຄວາມສຳເລັດ. ML21 ໜູນິ້ມ ອາລິນຍາ ເຮືອງທະວົງ ຕົວແທນຈາກນະຄອນຫຼວງວຽງຈັນ. ML22 ຈັນມາລີ ແສງສິລິຈັນ ຕົວແທນຈາກນະຄອນຫຼວງວຽງຈັນ. ທຸກຢ່າງມີສອງດ້ານສະເໝີ, ມີມື້ທີ່ອ່ອນແອ ກໍຕ້ອງມີມື້ທີ່ເຂັ້ມແຂງ. ຈົ່ງພະຍາຍາມເຮັດມື້ນີ້ໃຫ້ເຕັມທີ່ແລ້ວກໍພໍ. ML22 ແອນ ຈັນມາລີ ແສງສຸລິຈັນ ຕົວແທນຈາກນະຄອນຫຼວງວຽງຈັນ. ML23 ມິຖຸນາ ເລື່ອງບຸນມາ ຕົວແທນຈາກນະຄອນຫຼວງວຽງຈັນ. ຖ້າເຮົາມົວແຕ່ລໍຖ້າຄວາມພ້ອມ, ບາງທີເຮົາອາດຈະໄດ້ລໍຖ້າໄປທັງຊີວິດ, ເພາະຄວາມພ້ອມບໍ່ມີຢູ່ຈິງ. ສິ່ງທີ່ມີຢູ່ຈິງຄື ດຽວນີ້ ແລະ ຕອນນີ້. ML23 ກຸກ ກຸກ ມິຖຸນາ ເລື່ອງບຸນມາ ຕົວແທນຈາກນະຄອນຫຼວງວຽງຈັນ. ML24 ມູນາ ຂຸນວົງ ຕົວແທນຈາກແຂວງວຽງຈັນ. ຖ້າມື້ນີ້ເປົ້າໝາຍຍັງຢູ່ອີກໄກ, ກ້າວໄປພັກໄປ, ຖ້າຍັງມີລົມຫາຍໃຈ, ຈັ່ງໃດກໍຮອດ. ML24 ມູນາ ມູນາ ຂຸນວົງ ຕົວແທນຈາກແຂວງວຽງຈັນ. ML25 ຊອນຍາ ສິນມະໂນທຳ ຕົວແທນຈາກນະຄອນຫຼວງວຽງຈັນ. ແມ່ຍິງລາວນັ້ນ ກິລິຍາໃຫ້ອ່ອນນ້ອມ, ວາຈາກໍໃຫ້ຄ່ອງ, ຕີນຜົມໃຫ້ລຳກ້ຽງ, ຕີນສິ້ນໃຫ້ລຳພຽງ. ML25 ຊອນຍາ ຊອນຍາ ສິນມະໂນທຳ ຕົວແທນຈາກນະຄອນຫຼວງວຽງຈັນ. ML26 ຈິດຕະກອນ ມົນທະດີ ຕົວແທນຈາກແຂວງບໍລິຄຳໄຊ. ຄວາມງາມທີ່ແທ້ຈິງຈະເປັ່ງປະກາຍເມື່ອຢູ່ຄູ່ກັບປັນຍາ. ຄຸນຄ່າຂອງຄົນຈະສ່ອງແສງເມື່ອມີຄວາມເອື້ອເຟື້ອ ແລະ ເມດຕາ. ML26 ອາເໝີຍ ສິບປະກອນ ມຸນທະວີ ຕົວແທນຈາກແຂວງບໍລິຄຳໄຊ. ML27 ຈີນ ບົວລະພາ ຕົວແທນຈາກນະຄອນຫຼວງວຽງຈັນ. ຢູ່ກັບວຽກໃຫ້ໃຊ້ປັນຍາ, ຢູ່ກັບບັນຫາໃຫ້ລົງມືແກ້, ຢູ່ກັບພໍ່ແມ່ໃຫ້ຮູ້ກະຕັນຍູ, ຢູ່ກັບໝູ່ຄູ່ໃຫ້ຊື່ສັດຈິງໃຈ, ຢູ່ກັບຜູ້ໃຫຍ່ໃຫ້ອ່ອນນ້ອມຖ່ອມຕົວ, ຢູ່ກັບຄອບຄົວໃຫ້ຮູ້ຈັກສາມັກຄີ, ຢູ່ກັບຄົນດີໃຫ້ເອົາເປັນແບບຢ່າງ. ML27 ຈີນ ບົວລະພາ ຕົວແທນຈາກນະຄອນຫຼວງວຽງຈັນ. ML28 ໂຊເຟຍ ພວຍພານິດ ຕົວແທນຈາກແຂວງຈຳປາສັກ. ຄວາມພະຍາຍາມບໍ່ເຄີຍທຳຮ້າຍໃຜ. ໄຊຊະນະທີ່ຍິ່ງໃຫຍ່ຄືການເອົາຊະນະໃຈຕົນເອງ. ML28 ໂຊເຟຍ ພວຍພານິດ ຕົວແທນຈາກແຂວງຈຳປາສັກ. ML29 ທິດພະສອນ ຂຸນວົງ ຕົວແທນຈາກນະຄອນຫຼວງວຽງຈັນ. ເພາະຍັງບໍ່ເກັ່ງຈຶ່ງຕ້ອງດຸໝັ່ນ, ເພາະຍັງບໍ່ເຖິງຝັນຈຶ່ງຕ້ອງພະຍາຍາມ. ML29 ນີນາ ທິດພະສອນ ຂຸນວົງ ຕົວແທນຈາກນະຄອນຫຼວງວຽງຈັນ. ML30 ມະນີວອນ ແກ້ວຄຳແພງ ຕົວແທນຈາກແຂວງຫຼວງພະບາງ. ມື້ນີ້ເປັນດອກຫຍ້າ, ມື້ໜ້າເປັນກໍໄຜ່. ຖ້າບໍ່ລົ້ມເລີກຄວາມຕັ້ງໃຈ, ມື້ໃດມື້ໜຶ່ງຈະກາຍເປັນຕົ້ນໄຊທີ່ແຂງແກ່ນ. ML30 ມະນີວອນ ແກ້ວຄຳແພງ ຕົວແທນຈາກແຂວງຫຼວງພະບາງ.